ຫາຍສາບສູນໄປເລີຍ. ແຕ່ຄັນຝ່າຍເຮົານີ້ ບໍ່ກ້າເຮັດ ບໍ່ກ້າລະເມີດ. ຊ້ຳບໍ່ໜຳພີ່ນ້ອງ ເພື່ອໃຫ້ມັນຄັກ ໃຫ້ຄວາມເປັນກາງ ໃຫ້ຄວາມຢາກຮ່ວມມື ຢາກສັນຕິພາບກັນນີ້ ຕ້ອງສະເໜີໃຫ້ມັນເຂົ້າມາຢູ່ໃນວຽງຈັນ. ສ່ວນໜຶ່ງເປັນພະສົງອົງຄະເຈົ້າ, ສ່ວນສອງເປັນຄູບາອາຈານ, ເປັນນາຍຄູ ເປັນນາຍໝໍ ໃຫ້ຢູ່ໄດ້ໃນວຽງຈັນ. ນອກຈາກນັ້ນແລ້ວຍັງມີພັກຂອງມັນເຂົ້າມາຢູ່ໄດ້, ຕົວແທນຂອງມັນມາຢູ່ໄດ້ໃນວຽງຈັນ. ວາດພາບເບິ່ງດູ, ຖ້າໃຫ້ລຸງສຸນທະລາມີສູນກາງຂອງສຸນທະລາຢູ່ໃນວຽງຈັນ, ຕັ້ງຕົວແທນຂອງ Voice of Lao People ຢູ່ໃນວຽງຈັນ, ມີທະຫານກອງຮ້ອຍໜຶ່ງປ້ອງກັນ, ມີການເຄື່ອນໄຫວດິບໂລມັດກັບຕ່າງປະເທດໄດ້ໃນວຽງຈັນ. ແລ້ວຕິດຕໍ່ກັບພັກຝ່າຍເສລີໄດ້ໃນວຽງຈັນ. ມັນຊິເປັນຈັ່ງໃດຖ້າໃຫ້ລຸງສຸນທະລາເປັນ? ມັນເຂົ້າມາຕັ້ງຢູ່ໃນທາດດຳ, ຕໍ່ໜ້າທາດດຳ ຂ້າງກັບຕະຫຼາດເຊົ້າ, ເປັນສູນກາງແນວລາວຮັກຊາດ ຕັ້ງຢູ່ນັ້ນ, ມີປ້າຍພາວເວີຢູ່, ມີທະຫານຍາມ, ມີທະຫານກອງຮ້ອຍໜຶ່ງປະຈຳຢູ່ນັ້ນ, ຖືປືນອອກໄປໄດ້ນອກ, ອອກໄປນອກຄ້າຍຖືປືນໄດ້ບອກໜຶ່ງ. ນີ້ແຫຼະພີ່ນ້ອງ. ດັ່ງນັ້ນພີ່ນ້ອງ ຢາກໃຫ້ພີ່ນ້ອງພິຈາລະນາເບິ່ງດູວ່າ ຄວາມໃຈດີຂອງພະເຈົ້າແຜ່ນດິນຕອບສະໜອງເພິ່ນແນວໃດ? ຄວາມປານີຂອງເພິ່ນ ເຂົາຕອບສະໜອງເພິ່ນແນວໃດ? ຟັງເດີ ຟັງເດີ. ຄວາມດີ ຄວາມເມດຕາປານີ ພໍ່ນາກັບງູເຫົ່າ ຂ້າພະເຈົ້າກໍເວົ້າມາແລ້ວ. ອັນນີ້ຄົນປ່າເຖື່ອນກັບຄົນໃຈບຸນ. ຄົນໃຈບຸນຕ້ອງຕາຍຢ່າງໜ້າອະນາດ. ພະເຈົ້າແຜ່ນດິນລາວຕ້ອງຖືກເອົາໄປຂ້າທໍລະມານ, ກົດຂີ່ຂົ່ມເຫງເຫຼືອມະນຸດມະນາ, ເອົາເຂົ້າປົນໃສ່ຂີ້ຫີນແຮ່ໃຫ້ກິນ, ໃຫ້ກິນແຕ່ວັນລະເທື່ອລະຄັ້ງ, ຂັງໃສ່ຄອກຄືຄອກໄກ່ນີ້, ເອົາທະຫານນ້ອຍໆໄປດ່າເຊົ້າດ່າແລງ, ຈົນທົນບໍ່ໄຫວຈົນຕາຍ, ໄປລ້ຽງງົວລ້ຽງຄວາຍ. ເຂົາຕອບສະໜອງເພິ່ນໄດ໋ຫັ້ນນະ, ເຂົາບໍ່ຂ້າໂລດໄດ໋. ເຂົາໃຫ້ນຸ່ງໂສ້ງຄາຄິງໂຕດຽວ, ຜົວກັບເມຍຄືກັນ, ບໍ່ໃຫ້ຢູ່ນຳກັນ, ຢູ່ຄົນລະຄອກ. ລູກຢູ່ຄອກໜຶ່ງ, ຜົວຢູ່ຄອກໜຶ່ງ, ເມຍຢູ່ຄອກໜຶ່ງ, ຢູ່ຄອກໄກ່ເດ້. ໃຫ້ໄປລ້ຽງຄວາຍ, ຄວາຍປ່ອຍໄປ, ເຂົາກໍໄປລັກເອົາໄປຜູກໄວ້ປ່າພຸ້ນ, ຫາບໍ່ເຫັນມາ ເຂົາກໍຕີ ເຂົາກໍດ່າ. ເຂົາຂ້າທາງອ້ອມແມ່ນບໍ່? ຈົນຕາຍ, ທົນບໍ່ໄດ້ 2 ປີກໍເລີຍຕາຍ. ຄວາມດີຂອງພະອົງທີ່ເຮັດກັບເຂົານັ້ນ, ບໍ່ໃຫ້ຖິ້ມລະເບີດໃສ່ເຂົາ, ບໍ່ໃຫ້ທຳລາຍເຂົາ, ຍັງເຊີນເຂົາເຂົ້າມາຢູ່ໃນວຽງຈັນອີກ ເພື່ອຈະຕໍ່ລອງ, ເພື່ອຈະເວົ້າກັນ, ບໍ່ໃຫ້ຜິດກັນ, ລາວບໍ່ຂ້າກັນ. ແຕ່ຄວາມຈິງແລ້ວມັນເປັນໄປໄດ້ບໍ່ລະ? ເປັນໄປບໍ່ໄດ້. ນີ້ແຫຼະພີ່ນ້ອງ, ຄູ່ມື້ນີ້ສານໂລກເຮັດຫຍັງ? ເຂົາຂ້າຄົນລາວຕັ້ງຫຼາຍແສນຄົນ, ເຂົາຂ້າຄົນຂະເໝນ 3 ລ້ານຄົນ, ສານໂລກເຮັດຫຍັງ? ສານໂລກບໍ່ໄດ້ເຮັດຫຍັງ, ບໍ່ເຄີຍເວົ້າເຖິງສານໂລກ. ນີ້ ໃຫ້ເບິ່ງຄັກໆ. ໃນສະໄໝກ່ອນຫັ້ນນະ, ຖ້າເຮັດຄືປະເທດໄທເອົາ, ຜູ້ໃດເປັນກະບົດ ກະຈັດການໄດ້ແມ່ນບໍ່? ຜູ້ເປັນກະບົດ ເຂົ້າຄຸກຕະຫຼອດຊີວິດໄດ້ແມ່ນບໍ່? ກະບົດ ນີ້ ມີຄົນຢາກເອົາໃສ່ ນາຍທະຫານ ນາຍພົນ ນາຍຕຳຫຼວດ ເຂົາກໍວ່າມັນເຮັດແບບນີ້ບໍ່ໄດ້. ເຫັນບໍ່ລະ? ມັນເຮັດແບບນີ້ບໍ່ໄດ້. ແຕ່ວ່ານາຍົກລາວ ສຸວັນນະພູມາ ບອກວ່າ ຢາກໄດ້ສັນຕິພາບ ຢາກໄດ້ຄວາມເປັນກາງນີ້ ຕ້ອງປະຕິບັດແບບນີ້ ເຮັດຕາມນີ້ ຕ້ອງຕາມເງື່ອນໄຂຂອງພວກໂຊວຽດ ເງື່ອນໄຂຂອງພວກຈີນທີ່ສະເໜີມາ ແບບບັກປູຕິນສະເໜີມານີ້ແຫຼະ. ບອກໃຫ້ອັນນັ້ນ ປົດອາວຸດ ໃຫ້ເປັນກາງ. ຄັນປົດອາວຸດແລ້ວ ມັນກໍຂົ່ມເຫງໄດ້ເບິດແຫຼະ ເຫັນບໍ່? ອັນນີ້ຄືກັນ ບອກໃຫ້ທະຫານລາວປົດອາວຸດ ແລ້ວສຸວັນນະພູມມາຄ້ຳປະກັນວ່າປົດອາວຸດແລ້ວເຮົາຊິໄດ້ສັນຕິພາບ. ປົດອາວຸດນາຍທະຫານ ຄັນຜູ້ໃດບໍ່ປົດ ໝາຍຄວາມວ່າໃຊ້ສານທະຫານ. ນາຍົກເປັນໃຈຜີປອບ. ສະບາຍດີຫຼານທອບແທນ. ດັ່ງນັ້ນພີ່ນ້ອງ ໃນເມື່ອວ່າເຈົ້າໄປປົດອາວຸດແລ້ວ ຍ້ອນວ່າຢາກໄດ້ສັນຕິພາບ ຍ້ອນວ່າຢາກເປັນກາງ ບໍ່ໃຫ້ອາເມລິກາມາຕັ້ງໃນດິນລາວ ມີແຕ່ໜ່ວຍລັບຊື່ໆເຂົ້າມາຮັກສາ. ອາເມລິກາຂໍສົ່ງໜ່ວຍລັບເຂົ້າມາຈັດຕັ້ງຄົນລາວປ້ອງກັນປະເທດຊ່ອຍ ຈັດຕັ້ງທະຫານທີມ SU ນະ. ສະບາຍດີແກ້ວເມກ. ເທົ່ານັ້ນ ຈັດຕັ້ງໄດ້ເທົ່ານັ້ນ. ເງິນອາເມລິກາເອງຈ່າຍພວກ SU ນີ້ນະ ຊ່ອຍລັດຖະບານລາວປົກປ້ອງຄວາມເປັນກາງນີ້ນະ. ແຕ່ມັນບໍ່ພຽງພໍພີ່ນ້ອງ. SU ຕັ້ງຂຶ້ນມາໄດ້ ມີຈຳນວນພົນ 20,000 ກວ່າຄົນ ແຕ່ວ່າຄອມມິວນິດສົ່ງຄົນເຂົ້າມາ 2 ລ້ານກວ່າຄົນ. ມັນແຕກຕ່າງກັນບໍ່ລະ? ສະບາຍດີເພັດສະໝອນ. ມັນແຕກຕ່າງກັນປານຟ້າກັບດິນ. ແຕ່ປານນັ້ນເຮົາຍັງສູ້ ເຮົາຍັງຢູ່ໄດ້ ເຮົາຍັງຢູ່ໄດ້ໃດ໋ ເຮົາຍັງຜ່ານມາໄດ້ ເຮົາຍັງລອດພົ້ນມາໄດ້ ຈົນຮອດປີ 1973. ມັນສຸກງອມຮອດ 1973. ຄວາມຜິດພາດຍ້ອນຄວາມໃຈດີນີ້ນະ ຍ້ອນໃຫ້ເຂົາເພິ່ງພາອາໄສ ຍ້ອນຫວັງ ສະບາຍດີປະຢູນ ຫວັງໃຫ້ເຂົາເຂົ້າມາຮ່ວມໄມ້ຮ່ວມມືແລ້ວມັນບໍ່ແມ່ນ. ເຂົາເຂົ້າມາຢູ່ແລ້ວ ຕັ້ງແຕ່ເຂົາເຂົ້າມາຕັ້ງສູນກາງແນວລາວຮັກຊາດຢູ່ໃນວຽງຈັນແລ້ວ ເຂົາກໍເຄື່ອນໄຫວທາງການເມືອງ ເຂົາອອກໂຄສະນາຊວນເຊື່ອ ບິດເບືອນຄວາມຈິງ ໃສ່ຮ້າຍຜູ້ນັ້ນ ໃສ່ຮ້າຍຜູ້ນີ້ ຈັບຈ້ອງເອົາຜິດຄົນອື່ນ. ແມ່ນແຫຼະ ສຸວັນນາມາ ສຸວັນນາແຫຼະ ເລີແຕຣດນັ້ນແຫຼະ ກ່າວຮ້າຍນາຍພົນນັ້ນ ກ່າວຮ້າຍນາມສະກຸນນີ້. ມັນໃສ່ຮ້າຍຄົນບໍ່ແມ່ນທຳມະດາເດ້. ຂ້າພະເຈົ້າເຫັນກັບຕາ ຂ້າພະເຈົ້າຢັ້ງຢືນໄດ້ນີ້ນະ. ຜູ້ໃດມັນບໍ່ມັກ ມັນໃສ່ຮ້າຍຢ່າງໃຫຍ່ ໃສ່ຄວາມຢ່າງໃຫຍ່ ປຸກປັ່ນນັກຮຽນນັກສຶກສາເດັກນ້ອຍທີ່ບໍ່ຮູ້ຈັກທີບຫັ້ນນະ ຂຶ້ນມາດ່າພໍ່ດ່າແມ່ໂຕເອງ. ເຫັນຄັກໆ ພີ່ນ້ອງ ຂ້າພະເຈົ້າເຫັນ ພຶດຕິກຳ ພຶດຕິການເຂົາເຮັດ ຂ້າພະເຈົ້າເຫັນເບິດ ເພາະຂ້າພະເຈົ້າຢູ່ໃນເຫດການໃນຄາວນັ້ນ. ຂ້າພະເຈົ້າຢູ່ລີເຊວຽງຈັນ 1973 ຂ້າພະເຈົ້າຢູ່ກາດຕຽມ. ເຫັນແລ້ວບໍ່ພີ່ນ້ອງ? ເຫັນການເຄື່ອນໄຫວຂອງເຂົາ. ໂສດເພັດລາສີນີ້ ໄປເອົາເງິນອອກມາ ເງິນອອກມາຈາກຄັງໄດ້ ສຸວັນນະພູມມາເອົາເງິນໃຫ້ໂສດເພັດລາສີໄດ້ ຈ່າຍຄືນຫຼັງ 23 ປີ. ເອົາເງິນອອກມາເຕັມຄັນຍົນພີ່ນ້ອງ ເອົາມາໃຫ້ພວກຢູ່ນັກຮຽນກົດໝາຍ ເອົາມາໃຫ້ພວກຢູ່ສະຫວັນນະເຂດ ເອົາໄປໃຫ້ຢູ່ພວກປາກເຊ ໃຫ້ພວກເຈົ້າເຮັດວຽກ ລຸກຂຶ້ນປະທ້ວງ ໂຄ່ນລົ້ມ. ຕໍ່ໄປພວກເຈົ້າຊິໄດ້ເປັນເຈົ້າເປັນນາຍ ຕໍ່ໄປພວກເຈົ້າຊິມີໜ້າທີ່ດີ ຕໍ່ໄປພວກເຈົ້າຈະໄປຮຽນຕ່າງປະເທດວ່າຊັ້ນ. ມັນຂຶ້ນຢູ່ກັບພວກເຈົ້າ ຊະຕາກຳບ້ານເມືອງວ່າຊັ້ນ. ຂ້າພະເຈົ້າໄປລັກຈອບຟັງເບິ່ງເຫັນແລ້ວ ໂອ້ຍ ຕາຍແລ້ວແບບນີ້ນະ ເຂົາແຫວ່ງກັດແລ້ວເດີ ເຂົາ ອັນນະ ເຂົາຊິຫັກຫຼັງແລ້ວເດີພໍ່ເອີຍ ວ່າຊັ້ນ. ພໍ່ຕົບຕົບປຶ້ງໃສ່ໂລດ ແມ່ນໃຜລູກໃຫ້ລູກເຮັດນີ້ນະ ຂ້າພະເຈົ້າຈຳບໍ່ແລ້ວບໍ່ລືມ. ມັນຕົວະແມ່ນບໍ່? ນີ້ແຫຼະ ຕົວະ ຕົວະມາອີກ 50 ປີ ໝາຍຄວາມວ່າເປັນ 70 ປີມັນຕົວະ ລະບອບອັນນີ້ຕົວະ. ສຸວັນນະພູມມາເປັນຫຍັງຈັ່ງເປັນຈັ່ງຊັ້ນ? ສຸວັນນະພູມມາຄິດໝັ້ນໃຈໃນຕົວເອງວ່າ ເຊື່ອນ້ອງຊາຍ. ຂ້າພະເຈົ້າເດົາເດີນີ້ເດີ ເຊື່ອນ້ອງຊາຍ ເພາະນ້ອງຊາຍໃຫ້ຄຳໝັ້ນສັນຍາວ່າ ມັນບໍ່ເປັນຫຍັງອ້າຍ ເຮົາເຂົ້າມາຮ່ວມກັນແລ້ວເຮົາພັດທະນາ ເຮົາຊິເອົາລະບອບຫຍັງເຮົາກໍເປັນ ສອງຂອງເຮົານີ້ກຳອຳນາດ. ສ່ວນສຸພັນນະວົງໄດ້ຄ້ຳປະກັນເດ້ ເຂັ້ມແຂງເດ້ ເຂົ້າມາໃໝ່ໆນະ ສຽງເວົ້າດັງຟັງຊັດເດ້ ສູ້ຈັ່ງຊັ້ນຈັ່ງຊີ້ ເຈົ້າກໍໄປເບິ່ງຕິໃນການປາໄສຂອງສຸພັນນະວົງນັ້ນ. ສຸວັນນະພູມານີ້ໃຫ້ນ້ອງຊາຍໂຕເອງໄດ້ເຮັດນະ. ແມ່ນ ອາມິໂກ ເຮົາເຫັນການເຄື່ອນໄຫວອັນນີ້ ມັນຜິດປົກກະຕິ. ລີເຊຟ້າງຸ່ມ ຢູ່ໂຮງຮຽນຟ້າງຸ່ມເນາະ ຂ້ອຍຢູ່ລີເຊວຽງຈັນຂ້ອຍ. ດັ່ງນັ້ນ ໃນເມື່ອເປັນເຊັ່ນນັ້ນແລ້ວ ເຮົາສັງເກດວ່າເປັນຫຍັງຈັ່ງໃຫ້ມັນມາຕັ້ງຢູ່ໃນນີ້? ຂ້າພະເຈົ້າຖາມພໍ່ ເພິ່ນບອກວ່າອັນນີ້ແມ່ນເຈດຕະນາສ້າງຄວາມຖືກຕ້ອງປອງດອງ. ສ້າງຄວາມຖືກຕ້ອງປອງດອງ. ອາເມລິກາເຂົາແກ່ງຫົວເດ້ CIA ເຂົາແກ່ງຫົວ ເຂົາບອກສຸວັນນະພູມາ ເຈົ້າເຮັດແບບນີ້ນະ ເຈົ້າຕ້ອງລະວັງໄວ້ ເຂົາຊິໄດ້ຫັກຫຼັງເຈົ້າເດ້. ສຸວັນນະພູມາບໍ່ເຊື່ອ ນາຍພົນວັງປາວລາວກໍບອກ ລາວບອກວ່າທະຫານຖ້າປົດປືນນີ້ນະ ບໍ່ມີປືນນີ້ ທະຫານບໍ່ມີປືນຄືໝາໂຕໜຶ່ງລາວວ່າ ນາຍພົນວັງປາວ ລາວປົດດາວຖິ້ມໃສ່ໂລດ. ແຕ່ສຸວັນນະພູມານີ້ ຕອບນາຍພົນວັງປາວວ່າຈັ່ງໃດ? ຜູ້ໃດບໍ່ຢາກຢູ່ໃຫ້ໜີ ຜູ້ໃດບໍ່ມັກສັນຕິພາບໃຫ້ໜີ. ໃດ ໝັ້ນໃຈຂະໜາດນັ້ນໃດພີ່ນ້ອງ? ຖາມວ່າມັນຕາຍຕາຫຼັບບໍ່? ຕາຍຕາບໍ່ຫຼັບ. ຕົກລູກຂອງສຸວັນນະພູມາກໍບໍ່ໄດ້ເລື່ອງ. ມັງຄະລະກໍຕາຍໄປແລ້ວ ປັນຍາກໍຕາຍໄປແລ້ວ ບໍ່ໄດ້ເລື່ອງຈັກຄົນ ເຫັນບໍ່? ລູກນາຍົກໃດ ລູກເຈົ້າ ລູກນາຍ ລູກນາຍພົນທັງຫຼາຍ ມາຈັບມືກັບສຸນທະລາວ່າຕໍ່ສູ້ເທື່ອເຮົານີ້ນະ ບໍ່ມີໃດ. ຂ້າພະເຈົ້າເປັນລູກນາຍທະຫານຊັ້ນນ້ອຍ ແຕ່ຂ້າພະເຈົ້າສົນໃຈການເມືອງພີ່ນ້ອງ ສົນໃຈການເມືອງຕັ້ງແຕ່ວ່າຂ້າພະເຈົ້າຮຽນຢູ່ລີເຊພຸ້ນ. ແຕ່ຂ້າພະເຈົ້າບໍ່ມັກການເມືອງຄອມມິວນິດ ຂ້າພະເຈົ້າບໍ່ມັກການເມືອງຊ້າຍຈັດ ຂ້າພະເຈົ້າກໍບໍ່ມັກການເມືອງຂວາຈັດອີກ ເພາະວ່າຂ້າພະເຈົ້າເປັນຄົນປະຊາທິປະໄຕ. ນີ້ ມັນຢູ່ບ່ອນນີ້ ເລື່ອງຂອງມັນ. ພວກຂາຈັດຂວາຈັດກໍມີບໍ່ໃນວຽງຈັນ? ມີ ຂວາຈັດ. ລູກເຈົ້າລູກນາຍ ຫຼິ້ນກິນຟຸມເຟືອຍ ອວດນົງທະນົງໂຕ ມີ. ຂ້າພະເຈົ້າເຫັນຄືກັນອັນນີ້ນະ. ອັນນີ້ກໍເປັນສ່ວນໜຶ່ງ ເປັນຈຸດອ່ອນຂອງລັດຖະບານກ່ອນ ເປັນບົດຮຽນໃຫ້ເຮົາໃນຕອນນີ້. ຄົນທີ່ຝັກໃຝ່ໃນປະຊາທິປະໄຕນີ້ນະ ດັ່ງຄືພວກເຮົານີ້ນະ ຄືລູກຫຼານຜູ້ເກີດໃໝ່ໃຫຍ່ລຸນນີ້ ໃຫ້ເອົາໄປເປັນບົດຮຽນ ຄວາມຜິດພາດໃນອະດີດ ໃຫ້ເອົາໄປເປັນບົດຮຽນ ໃຫ້ລູກໃຫ້ຫຼານຜູ້ເກີດໃໝ່ໃຫຍ່ລຸນນີ້ຮຽນຮູ້ ໃຫ້ມີປະສົບການ ໃຫ້ມີພູມຕ້ານທານໃນໂຕເອງ. ຢ່າຫຼົງເຊື່ອລະບອບຄອມມິວນິດ. ລຸງເຮົາໜີບາດ ນາຍພົນແອຕຳ ຂ້ອຍກໍເຫັນເພິ່ນມາປະຊຸມນຳຂ້ອຍເດ້ ນາຍພົນແອຕຳເດ້ ຄົນທີ່ຈ່ອຍເພິ່ນຢູ່ອົດສະຕຣາລີແມ່ນບໍ່? ຮູ້ຈັກເພິ່ນເດ້ ເວລາຂ້ອຍຈັດກອງປະຊຸມເພິ່ນມາເດ້. ແຕ່ຂ້ອຍບໍ່ໄດ້ມີໂອກາດໄດ້ເປັນນາຍພົນຄາວນັ້ນ ບໍ່ມີໂອກາດໄດ້ເປັນລູກນາຍພົນ. ແຕ່ວ່າຄູ່ມື້ນີ້ໃຈຂອງເຮົາມັນເໜືອກວ່ານາຍພົນແຫຼະ ມັນໃຫຍ່ກວ່ານາຍພົນນາຍພັນນັ້ນແຫຼະ ໃຈຂອງເຮົາຫັ້ນນະ. ຮູ້ຈັກເດີ ຄົນທີ່ຈ່ອຍເພິ່ນມາປະຊຸມນະ ຮູ້ຈັກ ຢູ່ອົດສະຕຣາລີ. ດັ່ງນັ້ນພີ່ນ້ອງ ລາວເຮົານີ້ຫຼົງກົນ ຫຼົງເລ່ກົນເຂົາ. ອັງຝຣັ່ງບໍ່? ລາວຢູ່ຝຣັ່ງບໍ່?